ການແລກປ່ຽນກ່ຽວກັບການຮຽນການສອນ, ໂດຍສະເພາະທາງໂຮງຮຽນແສງວິໄລ KNC ວິລະຖາວອນ ໄດ້ລົງຢ້ຽມຢາມພົບປະແລກປ່ຽນຮຽນຮູ້ກັບໂຮງຮຽນປາດຖະໜາ ພາຍໃຕ້ຫົວຂໍ້ການແລກປ່ຽນຮຽນຮູ້ແນວທາງການຈັດການຮຽນການສອນ ແລະ ການສ້າງລະບຽບວິໄນໃນສະຖານການສຶກສາ. ໃນວັນທີ 29 ຕຸລາ 2025 ນີ້, ຄະນະຄູອາຈານ ແລະ ນັກຮຽນໂຮງຮຽນແສງວິໄລ, ໂຮງຮຽນ KNC ແລະ ໂຮງຮຽນວິລະຖາວອນ ໄດ້ເດີນທາງເຂົ້າມາຢ້ຽມຢາມ ແລະ ແລກປ່ຽນຮຽນຮູ້ກັບຄູ ແລະ ນັກຮຽນຂອງໂຮງຮຽນປາດຖະໜາ ໃນຫົວຂໍ້ການແລກປ່ຽນຮຽນຮູ້ແນວທາງການຈັດການຮຽນການສອນ ແລະ ການສ້າງລະບຽບວິໄນໃນສະຖານການສຶກສາ ທີ່ເປັນການພົບປະແລກປ່ຽນປະສົບການຄັ້ງສຳຄັນໃນວົງການສຶກສາທ້ອງຖິ່ນ. ໃນພິທີ, ທ່ານອຳນວຍການໂຮງຮຽນປາດຖະໜາ ໄດ້ກ່າວຕ້ອນຮັບຄະນະທຸກໂຮງຮຽນດ້ວຍຄວາມອົບອຸ່ນ ແລະ ກ່າວວ່າ ການແລກປ່ຽນບົດຮຽນໃນຄັ້ງນີ້ ເປັນໂອກາດທີ່ດີໃນການຮ່ວມມືພັດທະນາມາດຕະຖານການສຶກສາໃຫ້ກ້າວທັນການປ່ຽນແປງຂອງໂລກສະໄໝໃໝ່. ຕໍ່ມາໄດ້ມີການແນະນຳຄະນະແຕ່ລະໂຮງຮຽນ ແລະ ນຳສະເໜີວິດີໂອສັ້ນກ່ຽວກັບການຈັດການຮຽນການສອນ ແລະ ກິດຈະກຳດ້ານລະບຽບວິໄນຂອງໂຮງຮຽນແຕ່ລະແຫ່ງ. ຈາກນັ້ນໄດ້ມີການສົນທະນາແລກປ່ຽນປະສົບການທາງດ້ານການຈັດການຮຽນການສອນໃຫ້ມີປະສິດທິພາບ, ການສ້າງສິ່ງແວດລ້ອມທີ່ເປັນມິດຕໍ່ກັບໂຮງຮຽນ ແລະ ການນຳໃຊ້ເຕັກໂນໂລຊີທີ່ທັນສະໄໝໃນຫ້ອງຮຽນ. ຄູອາຈານແຕ່ລະໂຮງຮຽນໄດ້ແບ່ງປັນປະສົບການຈິງ ແລະ ວິທີການແກ້ໄຂບັນຫາໃນການຄຸ້ມຄອງຊັ້ນຮຽນ, ພ້ອມທັງແນະນຳເຄັດລັບໃນການສ້າງວິໄນທີ່ໄດ້ຜົນ. ສ່ວນດ້ານນັກຮຽນເອງກໍໄດ້ມີສ່ວນຮ່ວມໂດຍການສະແດງສິລະປະວັດທະນະທຳ, ຮ່ວມກິດຈະກຳກຸ່ມສ້າງຄວາມສຳພັນອັນດີພາຍໃນໂຮງຮຽນຕ່າງໆ. ການແລກປ່ຽນຮຽນຮູ້ບໍ່ພຽງແຕ່ການຖ່າຍທອດຄວາມຮູ້, ແຕ່ເປັນການສ້າງສາຍສຳພັນ ແລະ ມິດຕະພາບໃນຊຸມຊົນການສຶກສາ. ໃນໂອກາດດຽວກັນ ກໍໄດ້ມີການເບິ່ງໂຮງຮຽນຕົວຢ່າງ ແລະ ການສະແດງຜົນງານຂອງໂຮງຮຽນປາດຖະໜາ, ລວມໄປເຖິງວຽກງານວິທະຍາສາດ, ວຽກງານສິລະປະ, ຜົນງານປັບປຸງສະຖານທີ່ຮຽນຮູ້ ແລະ ການສະແດງຂອງນັກຮຽນ. ທຸກກິດຈະກຳເຕັມໄປດ້ວຍຄວາມຕັ້ງໃຈ ແລະ ຄວາມຮ່ວມມືອັນດີຂອງທຸກຝ່າຍ. ການແລກປ່ຽນຮຽນຮູ້ໃນຄັ້ງນີ້ ບໍ່ພຽງແຕ່ສ້າງໂອກາດໃຫ້ຄູໄດ້ພັດທະນາທັກສະວິຊາຊີບ, ແຕ່ຍັງເປັນການປູກຝັງໃຫ້ນັກຮຽນຮູ້ຈັກການແບ່ງປັນ ແລະ ຮັກສາມິດຕະພາບອັນດີງາມ.